ແຂວງສາລະວັນທຳລາຍສິນຄ້າໝົດອາຍຸ, ເສື່ອມຄຸນນະພາບ, ສິນຄ້າລອກຮຽນແບບ, ສິນຄ້າປອມແປງ ແລະ ສິນຄ້າທີ່ນຳເຂົ້າບໍ່ຖືກຕ້ອງຕາມລະບຽບການ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 7 ມັງກອນ 2026 ນີ້ ຢູ່ທີ່ເດີ່ນບິນຂອງແຂວງ ໂດຍການເຂົ້າຮ່ວມຂອງທ່ານ ພອນໄຊ ເທບວົງສາ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງສາລະວັນ ຜູ້ຊີ້ນຳຂະແໜງການຄ້າພາຍໃນ, ມີທ່ານຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ, ຫົວໜ້າຂະແໜງ, ຮອງຂະແໜງ, ພະນັກງານວິຊາການ, ຫ້ອງການອຸດສາຫະກຳ ແລະ ການຄ້າເມືອງສາລະວັນ, ຜູ້ປະກອບການຊາວຄ້າຂາຍ ແລະ ແຂກຖືກເຊີນຈາກພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ວຽກງານປົກປ້ອງຜູ້ຊົມໃຊ້ ກໍເປັນວຽກງານບຸລິມະສິດໜຶ່ງຂອງລັດຖະບານ ກໍຄືຂອງກະຊວງອຸດສາຫະກຳ ແລະ ການຄ້າພວກເຮົາ. ຈຸດປະສົງໃນການທຳລາຍສິນຄ້າເສື່ອມຄຸນ, ສິນຄ້າໝົດອາຍຸໃນມື້ນີ້ ກໍເພື່ອຈັດຕັ້ງປະຕິບັດຕາມກົດໝາຍວ່າດ້ວຍການປົກປ້ອງຜູ້ຊົມໃຊ້ ສະບັບເລກທີ 02 ຫັ້ນ ແລະ ກໍຄືຄຳສັ່ງແຈ້ງການຕ່າງໆຂອງກະຊວງອຸດສາຫະກຳ ແລະ ການຄ້າພວກເຮົາວາງອອກ ເພື່ອເຮັດໃຫ້ການປົກປ້ອງຊີວິດ ຫຼືວ່າສຸຂະພາບຂອງປະຊາຊົນຜູ້ຊົມໃຊ້. ໃນໄລຍະຜ່ານມາ ພະແນກອຸດສາຫະກຳ ແລະ ການຄ້າພວກເຮົາກໍໄດ້ສົມທົບກັບຂະແໜງການທີ່ກ່ຽວຂ້ອງ ແລະ ອົງການປົກຄອງເມືອງ ເພື່ອລົງຕິດຕາມກວດກາ. ຜ່ານການລົງຕິດຕາມກວດກາ ກໍເຫັນວ່າພໍ່ແມ່ປະຊາຊົນ ຫຼືວ່າຫົວໜ່ວຍທຸລະກິດຈຳນວນໜຶ່ງກໍມີຄວາມເຂົ້າໃຈ ແລະ ກໍໃຫ້ການຮ່ວມມືນຳພາກລັດພວກເຮົາເປັນຢ່າງດີເນາະ. ແຕ່ວ່າຍັງຈຳນວນໜຶ່ງກໍຍັງບໍ່ທັນເຂົ້າໃຈກ່ຽວກັບຜົນຮ້າຍຂອງການນຳໃຊ້ ຫຼືວ່າການບໍລິໂພກສິນຄ້າທີ່ເສື່ອມຄຸນ ຫຼືວ່າສິນຄ້າໝົດອາຍຸ. ຂໍຮຽກຮ້ອງມາບັນດາທ່ານປະຊາຊົນ, ພໍ່ແມ່ປະຊາຊົນຊາວຄ້າຂາຍນີ້ ໃຫ້ປະຕິບັດຕາມລະບຽບກົດໝາຍຂອງພວກເຮົາຢ່າງເຂັ້ມງວດ, ໂດຍສະເພາະແມ່ນຫ້າມ ຫຼືວ່າຜະລິດຈຳໜ່າຍສິນຄ້າທີ່ໝົດອາຍຸ, ສິນຄ້າທີ່ເສື່ອມຄຸນ, ຫ້າມມີການໂຄສະນາສິນຄ້າເກີນຄວາມຈິງ. ຖ້າວ່າບັນດາທ່ານພໍ່ແມ່ປະຊາຊົນທ່ານໃດຫາກມີຂໍ້ມູນທີ່ວ່າມີການກະທຳຜິດໃນກໍລະນີການປົກປ້ອງຜູ້ຊົມໃຊ້ນີ້ ກໍສາມາດແຈ້ງທາງເບື້ອງພະແນກອຸດສາຫະກຳການຄ້າພວກເຮົາ ຫຼືແຈ້ງສາຍດ່ວນ 1510 ພວກເຮົາກໍຍິນດີທີ່ຈະໃຫ້ການຮ່ວມມື ແລະ ແກ້ໄຂບັນຫາດັ່ງກ່າວນີ້ໃຫ້ມັນທັນຕາມລະບຽບຫຼັກການ. ທ່ານຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງສາລະວັນ ຍັງໃຫ້ຮູ້ຕື່ມອີກວ່າ ໃນໄລຍະຜ່ານມາ ການຈັດຕັ້ງປະຕິບັດວຽກງານຂອງພະແນກອຸດສາຫະກຳ ແລະ ການຄ້າແຂວງ ກໍຄືຂະແໜງການຄ້າພາຍໃນ ກໍໄດ້ປະສານສົມທົບກັບຂະແໜງການ ແລະ ອົງການປົກຄອງທ້ອງຖິ່ນທີ່ກ່ຽວຂ້ອງ ໃນການຈັດຕັ້ງປະຕິບັດວຽກງານດັ່ງກ່າວຢ່າງເປັນປະຈຳ ຜ່ານການລົງເຄື່ອນໄຫວກວດກາສິນຄ້າໝົດອາຍຸ, ເສື່ອມຄຸນນະພາບ, ສິນຄ້າລອກຮຽນແບບ, ສິນຄ້າຕິດສະຫຼາກ ແລະ ບໍ່ຕິດສະຫຼາກພາສາລາວ ຢູ່ພາຍໃນເມືອງສາລະວັນ, ຄົງເຊໂດນ, ວາປີ ແລະ ເມືອງລະຄອນເພັງ, ເຊິ່ງມີສິນຄ້າໝົດອາຍຸ, ເສື່ອມຄຸນ ລວມທັງໝົດ 175 ລາຍການ, ລວມມູນຄ່າ 39 ລ້ານກວ່າກີບ ແລະ ໄດ້ກວດພົບສິນຄ້າທີ່ບໍ່ໄດ້ຕິດສະຫຼາກຈຳນວນ 72 ລາຍການ, ມີມູນຄ່າ 391 ລ້ານກວ່າກີບ, ສິນຄ້າລອກຮຽນແບບປະເພດຜະລິດຕະພັນນ້ຳອັດລົມ ໂດຍໄດ້ນຳເຂົ້າບໍ່ໄດ້ເສຍພາສີອາກອນທີ່ຖືກຕ້ອງ ຢູ່ເມືອງສາລະວັນ, ຄົງເຊໂດນ, ວາປີ ແລະ ເມືອງເລົ່າງາມ ຈຳນວນ 77 ແກັດ, ມູນຄ່າ 5 ລ້ານ 3 ແສນກວ່າກີບ, ສິນຄ້າລອກຮຽນແບບປະເພດອຸປະກອນຮັບສັນຍານຈານດາວທຽມ ມີສອງຕົວເມືອງຄື ເມືອງຄົງເຊໂດນ ແລະ ເມືອງລະຄອນເພັງ, ກວດກາທັງໝົດເກົ້າຮ້ານ, ກວດພົບເຫັນສິນຄ້າຫົກຮ້ານ, ມີສາມລາຍການ, ລວມມູນຄ່າທັງໝົດ 21 ລ້ານກວ່າກີບ. ສຳລັບສິນຄ້າໝົດອາຍຸເສື່ອມຄຸນທີ່ນຳມາທຳລາຍໃນຄັ້ງນີ້ ມີປະເພດສະບຽງອາຫານ, ເຄື່ອງດື່ມ, ຈານດາວທຽມ ເຊິ່ງມີມູນຄ່າທັງໝົດ 65 ລ້ານ 4 ແສນກວ່າກີບ. ນອກຈາກນີ້ຍັງໄດ້ກວດກາພົບເຫັນສິນຄ້າທີ່ບໍ່ຕິດສະຫຼາກເປັນພາສາລາວ. ທາງຂະແໜງການຄ້າພາຍໃນຍັງໄດ້ສ້າງບົດບັນທຶກສຶກສາອົບຮົມກ່າວເຕືອນກັບຜູ້ປະກອບການຫ້າງຮ້ານຂາຍຍົກຂາຍຍ່ອຍ ແລະ ໄດ້ແນະນຳກ່ອນຈະຮັບເອົາສິນຄ້າເຂົ້າມາຈຳໜ່າຍ ຫຼື ວາງຂາຍອອກສູ່ສັງຄົມນັ້ນ, ສິນຄ້າຕ້ອງຕິດສະຫຼາກເປັນພາສາລາວ ຈຶ່ງຖືກຕ້ອງຕາມລະບຽບການ. ທັງນີ້ກໍເພື່ອເປັນການປົກປ້ອງສິດຂອງຜູ້ຊົມໃຊ້ ສາມາດເລືອກໃຊ້ສິນຄ້າທີ່ມີຄຸນນະພາບ, ປອດໄພ ແລະ ເປັນການຕິດຕາມກວດກາຄຸ້ມຄອງຕໍ່ກັບສິນຄ້ານຳເຂົ້າພາຍໃນແຂວງ, ທັງເປັນການປົກປ້ອງ ແລະ ຊຸກຍູ້ສົ່ງເສີມຜູ້ຜະລິດພາຍໃນໃຫ້ມີຄວາມເຂັ້ມແຂງ, ເປັນການຕ້ານການລັກລອບນຳເຂົ້າສິນຄ້າທີ່ບໍ່ຖືກຕ້ອງຕາມລະບຽບກົດໝາຍ, ສາມາດເກັບກຳໄດ້ສະພາບການດຸ່ນດ່ຽງຂອງສິນຄ້າຕໍ່ກັບການສະໜອງ ແລະ ຄວາມຕ້ອງການຊົມໃຊ້ສິນຄ້າທັງພາຍໃນແຂວງ ແລະ ສິນຄ້ານຳເຂົ້າຈາກຕ່າງປະເທດ.